ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສ່ອງດາວ. ມື້ນີ້ມາພົບເຈີກັນໃນວັນທີ 21 ເມສາຍົນ 2568 ເນາະທຸກຄົນ. ພົບເຈີກັນໃນຊ່ວງເວລາ 4 ໂມງ 21 ນາທີເນາະ, 4 ໂມງ 21 ນາທີ. ມື້ນີ້ກະມາລ້ຽງຄວາຍຄືເກົ່າທຸກຄົນ, ມາເຮັດໜ້າທີ່ຄືເກົ່າເນາະ, ບໍ່ໃຫ້ຂາດຕົກບົກຜ່ອງ, ຢ້ານແຕ່ນົມຄວາຍບໍ່ອ້ວນ. ນີ້ກໍມາກັບລູກຊາຍເນາະ, ມາລ້ຽງຢູ່ປ່າຢາງເຂົາເຈົ້ານີ້ແຫຼະ, ຢູ່ຂ້າງປ່າຢາງປູ່ກັບຍ່າຄືເກົ່າ. ນັ້ນ ຫຍ້າກໍຫຼາຍ, ຮັບຮອງວ່າບໍ່ເກີນອາທິດໜຶ່ງນີ້ກ້ຽງໝົດ, ຫຍ້າບໍ່ເຫຼືອຈັກເສັ້ນ. ນັ້ນ ກິນທະແມ່. ແລ້ວກະມື້ນີ້ເນາະ ປູ່ຂອງສາວລາວນັ້ນແຫຼະເນາະ, ເພິ່ນກະຊິມາເຮັດຄອກຄວາຍໃຫ້ເນາະ. ປູ່ສາວລາວມີສີ່ຄົນ, ແຕ່ວ່າອັນນີ້ເປັນປູ່ຄົນທີສາມ ກັບຄົນສຸດທ້ອງ ແລ້ວກະຄົນທີ່ຕິດຫຍ້າເນາະ. ນັ້ນແຫຼະ ປູ່ຄົນກາງ ແລ້ວກະຄົນລ່າສຸດ. ເພິ່ນຊິມາເຮັດຄອກຄວາຍໃຫ້ມື້ນີ້ ມື້ວັນທີ 21 ເມສານີ້ເນາະ. ຕອນນີ້ກໍກຳລັງວັດແທກຢູ່ຫັ້ນແຫຼະ ວ່າຊິເຮັດຈັ່ງໃດ. ດຽວສາວລາວຈະພາໄປເບິ່ງເນາະ. ໄປ ໄປເບິ່ງນຳກັນ. ກຳລັງເລີ່ມຕົ້ນເຮັດຄອກຄວາຍໃຫ້ມັນສຳເລັດລຸລ່ວງໄປ ເພາະວ່າໃກ້ຊິເຂົ້າລະດູຝົນແລ້ວເນາະ, ຄວາຍຈະບໍ່ມີໝ່ອງຢູ່. ຍາມຝົນຍຸງກໍຫຼາຍ, ບັດນີ້ເຮົາກໍຕ້ອງເຮັດຄອກໃຫ້ມັນລຽບຮ້ອຍເນາະ ໃຫ້ນ້ອງໄດ້ຢູ່ ແລ້ວກະຊິໄດ້ອ້ອມແຍງອ້ອມຫຍັງເນາະ. ຍາມຫັ້ນເຮົາກະຊິໄດ້ຈຸດຢາກັນຍຸງໃຫ້ ແລ້ວກະຊິໄດ້ດັງໄຟໃຫ້ ຊິໄດ້ບໍ່ມີຍຸງກັດເນາະ. ສົງສານ ສົງສານນ້ອງຄວາຍ. ດຽວຊິພາໄປເບິ່ງ. ນີ້ ເພິ່ນເອີ້ນມາເຮັດອີ່ຫຍັງນີ້ ປູ່ເພັງ? ຕອກອີ່ຫຍັງນີ້? ນີ້ແໝ ຕອກຜັງ ຕອກຜັງເນາະ. ເຮັດໄດ້ສ່ຳນີ້ ຫຼັງແລກເລີ່ມ. ອີກຈັກມື້ຊິແລ້ວ ຄິດວ່າປູ່? 10 ມື້. ເວົ້າໄປ ປາດ 4-5 ມື້. ໂອ້ຍ ວ່າໂດນເຕີບ. ຊ່າງເຮັດຄອກຄວາຍ ປູ່ ເປັນປູ່ລ່າໝູ່ ແລ້ວກະປູ່ຄົນກາງນະ. ເພິ່ນລຸຍກັນສອງຄົນ ປູ່ຄົນກາງກັບປູ່ຄົນຫຼາຍ. ເອີ ມາເຮັດຄອກຄວາຍນະ. ເອົາດີໆເດີ. ມັນຍັງຫຼາຍບໍ່? ເພິ່ນເຮັດກັນສອງຄົນ. ໂອ້ ຍັງປະມານ 5 ນິ້ວນີ້ລະຊິຈອດ. ເຮັດຊ່ຳນີ້ ຮະ? ປະມານ 5 ມື້ຊິແລ້ວເພິ່ນວ່າ. ດຽວຈັ່ງຄ່ອຍເບິ່ງໄປເລື້ອຍໆວ່າຊິເປັນຈັ່ງໃດເນາະ. ອີກບໍ່ເກີນອາທິດໜຶ່ງກໍໄດ້ຢູ່ຄອກແລ້ວແຫຼະ ຄິດວ່າມີຄອກໃຫ້ຢູ່ແລ້ວ. ແຕ່ວ່າຄ່າຊ່າງຄ່າແຮງເພິ່ນຊິໄດ້ຕິດໜີ້ ເຮັດໄປກ່ອນ ຕິດໜີ້ພຸ້ນລະ ປີໃໝ່ພຸ້ນລະ ຈັ່ງໄດ້ຄ່າແຮງໃຫ້ເພິ່ນ. ໄປເບິ່ງຄວາຍກ່ອນເນາະ. ຍ່າງກິນຫຍ້າດີໆ ກໍຍ່າງລົງແຕ່ຫາຄອກບັດນີ້. ນັ້ນ ມາ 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 ຊິລົງໄປເຮັດຫຍັງດຽວນີ້? ດຶງມັນທັງສອງໂຕນັ້ນມາ. ໂອ້ຍ ເບິ່ງແມ່ຢູ່ເທິງນີ້ ຍ່າງລົງໄປຄອກ. ເບິ່ງແມ່ນາງດູ. ບໍ່ເປັນຕາຢູ່ຕາກິນແລ້ວບາດນີ້ ລູກໜີປະໝົດ. ໂອ້ຍ ເອົາ ກິນ ກິນ ເລັມກິນ ຊິເອົາລູກມາຫາດອກ. ຫັ້ນ ນັ້ນ ຕັ້ງທ່າເບິ່ງຄັກແນ່ແທ້ ຕັ້ງທ່າເບິ່ງຄັກແນ່ແທ້ ເອີຍ ຄັກເນາະ ນັ້ນ ພາກັນທ່ຽວລົງໄປແຕ່ຫານ້ຳເດ້ບາດນີ້ ເອີຍ ຫຍ້າບໍ່ກິນບໍ່ ຫຍ້າ ບໍ່ກິນຫຍ້າບໍ່ ຮະ ນັ້ນ ນັ້ນ ມາແຕ່ໃສອີຂວັນ ຮະ ໂອ້ຍ ເບິ່ງດູ ຂີ້ຕົມນຳຂາ ວ່າເປັນໃສ່ເກີບບູດ ໂອ້ ໂພດໂພເນາະ ໂພດໂພເນາະ ໂຕໃດກະໄດ້ ກິນຫຍ້ານັ້ນນະ ອີກຊົ່ວໂມງໜຶ່ງຊິພາເຂົາລົງເມືອແລ້ວ. ຕອນນີ້ກໍ 11 ໂມງ ເອີຍ 10 ໂມງ 56 ນາທີແລ້ວເນາະ 4 ໂມງ 56 ນາທີ ໜ້ອຍ 5 ໂມງ 5 ໂມງເຄິ່ງກໍຊິພາລົງເມືອລະ ເຂົ້າຄອກ ເລັມກິນ ຟ້າວກິນເດີ້ ຢ່າຫາວ່າບໍ່ເຕືອນນະ ຮະ. ນະຕອນນີ້ເວລາ 11 ໂມງ 13 ນາທີ ພາກັນຈຸ່ມຫົວຢູ່ຮົ່ມແລ້ວພຸ້ນນະ ໂຕນ້ອຍໆກະຄັກ ເອື້ອຍອ້າຍພາເຮັດອີ່ຫຍັງກະເຮັດນຳເຂົາ ຂີ້ຄ້ານເລາະກິນແລ້ວເນາະ ເພາະວ່າເລາະກິນຕາມໃຈແລ້ວ ບາດນີ້ 11 ໂມງ ຮອດເວລາຊິນອນລະມັ້ງ ພາກັນຈຸ່ມຫົວຢູ່ຮົ່ມຢາງນີ້. ພຸ້ນ ຕົ້ນຢາງບັກໃຫຍ່ໜຶ່ງເນາະ ຍ່າງກິນກ່ອນຈັກໜ້ອຍ ຊິພາລົງໄປແລ້ວ 11 ໂມງເຄິ່ງ ຊິພາລົງໄປ ນັ້ນ ນັ້ນ ເຮັດອີ່ຫຍັງ ໄມ້ ໄມ້ເຮັດອີ່ຫຍັງ ຊິນອນຫຼັບແລ້ວ ອີມະລິ ອີມະລິຊິຫຼັບແລ້ວລະ ນາງມະລິຊິຫຼັບແລ້ວ. ໂອ້ຍ ຂີ້ຄ້ານກວ່າໝູ່ແທ້ລິນະ ອັນນີ້ກໍຈັກແມ່ນຂັນອີ່ຫຍັງ ຫຶ ຂັນອີ່ຫຍັງ ປີໃໝ່ ປີໃໝ່ຂັນຫຍັງ ໂອ້ຍ ຢ່າຢຽບໂປຢາງເຂົານະ ໂປຢາງເຂົາກໍຈັກ ອັນມີອັນແຕກແດ່ບໍ່ແຕກແດ່ ດຽວເຂົາຊິວ່າຄວາຍເຮົາເປັນຄົນຢຽບ ຕ້ອງລີ້ ແມ່ນບໍ່ໄມ້ ມຶງຊິຢຽບບໍ່ ໄມ້ຊິຢຽບບໍ່ ພຸ້ນເດ້ ຢູ່ຮົ່ມນີ້ແຫຼະ ເຮີ້ຍ ຄືເຮັດຕາຈັ່ງຊັ້ນວະ ຄືເຮັດສາຍຕາແບບນັ້ນວະ ໂອ້ຍ ຮ້ອນ ລຽກກະຫຼາຍໆ ທຸກຄົນເອີຍ ແຮ່ງນັບມື້ແຮ່ງຫຼາຍ ລຽກກະຫຼາຍ ຍຸງກະຫຼາຍເດ້ບາດນີ້ ເຮັດຈັ່ງໃດ ເອົາ ຍ່າງກິນກ່ອນຈັກໜ້ອຍລະ ອີກ 30 ນາທີຊິພາເຂົ້າຮົ່ມລະເນາະ ຄົນກໍຢາກພັກຜ່ອນ ຄວາຍກໍຢາກພັກຜ່ອນ ແມ່ນາງຍັງກິນເສີຍຢູ່ພຸ້ນ ທຸກຄົນ ຕອນນີ້ກະເວລາ 11 ໂມງເຄິ່ງເນາະ ບໍ່ແມ່ນ 11 ໂມງເຄິ່ງ 11 ໂມງ 46 ນາທີ ເວົ້າວົກໄປວົນມາ 11 ໂມງ 46 ນາທີເນາະ ກະເອົານ້ອງຄວາຍເຂົ້າຄອກແລ້ວເປັນທີ່ລຽບຮ້ອຍ ປະ ຕອນນີ້ເຮົາກະເມືອ ຊິເຂົ້າເມືອລະ ເຂົ້າເມືອຫາກິນເຂົ້າ ນອນເວັນ ນ້ອງຄວາຍກໍນອນເວັນເນາະ ປະ ທຸກຄົນ ຫຼັງຈາກທີ່ສາວລາວເອົານ້ອງຄວາຍໃຫ້ກິນນ້ຳເນາະ ແລ້ວກະເອົາຂຶ້ນໄປລ່າມຢູ່ປ່າຢາງແລ້ວ ດຽວສາວລາວພາຍ່າງມາເບິ່ງຜົນງານຂອງປູມື້ນີ້ເນາະ ປູຂົນທີສອງ ແລ້ວກະປູຂົນລ່າສຸດເນາະ ປູລ່າ ເປັນເຂີຍລ່າໝູ່ເນາະທຸກຄົນ ນີ້ຜົນງານ ກໍຄືຝັງເສົາເນາະ ຂຸດຫຼຸມຝັງເສົາແລ້ວເປັນທີ່ລຽບຮ້ອຍເນາະ ຂ້າງລະສາມເສົາ ລວມເປັນຫົກເສົາເນາະ ນີ້ ມື້ນີ້ ໃນຂະນະນີ້ເວລາ 4 ໂມງເຄິ່ງເນາະ 4 ໂມງແລງ 4 ໂມງແລງ 30 ນາທີ ນີ້ຝັງເສົາແລ້ວເປັນທີ່ລຽບຮ້ອຍ ແລ້ວກະພາກັນເຂົ້າເມືອແລ້ວເປັນທີ່ລຽບຮ້ອຍເນາະ ຂຸດຫຼຸມຝັງເສົາກະເມື່ອຍເນາະ ເພາະວ່າເສົາຕົ້ນໃຫຍ່ເນາະທຸກຄົນ ໃຫຍ່ແລ້ວກະສູງພ້ອມ ເປັນເສົາເຮືອນເກົ່າເຂົາເຈົ້າເນາະທຸກຄົນ ເບົາກຸ້ງກະໄປຊື້ມາເນາະ ເສົາ ເສົາເກົ້າຕົ້ນເນາະ ບ່າວກຸ້ງຊື້ມາເກົ້າຕົ້ນ ແຕ່ວ່າໃຊ້ຫົກຕົ້ນ ໃນລາຄາ 2-3,000 ນີ້ແຫຼະ 2,000-3,000 ນີ້ແຫຼະເນາະ. ນີ້ແຫຼະ ກັບໝູ່ເພິ່ນ ໝູ່ລຸ້ນດຽວກັນ ຮຽນຫ້ອງດຽວກັນ ຈຶ່ງໄດ້ສ່ຳລາຄານີ້ເນາະ. ນີ້ ມານີ້ ໂອເຄ ສາວລາວຄິດວ່າບໍ່ເກີນ 3-4 ມື້ ບໍ່ເກີນ 3-4 ມື້ທາງໜ້າກະຊິໄດ້ຢູ່ຄອກແລ້ວແຫຼະ ເພາະວ່າບ່າວກຸ້ງຈະຝັງເສົາ ແລ້ວກະມຸງໂຄງຫຼັງຄາເນາະ ເອົາໂຄງຫຼັງຄາຂຶ້ນ ມຸງຊື່ໆເນາະ ຈະຍັງບໍ່ໄດ້ອ້ອມ ເພາະວ່າບ່າວກຸ້ງວ່າຊິເອົາໄມ້ຢູຄາມາອ້ອມເນາະ ອ້ອມຄອກ. ພຸ້ນລະ ມີເວລາພຸ້ນລະ ໃຫ້ລາວ ຊ່ວງນີ້ໃຫ້ລາວແລ່ນງານ ເກັບເງິນກ່ອນ ເກັບເງິນມາຊື້ໄມ້ຢູຄາມາອ້ອມນີ້ເນາະ. ນີ້ ໂອເຄ ຜົນງານມື້ນີ້ກະເສັດສິ້ນໄປສ່ຳນີ້ ຍັງອີກມື້ໜ້າມື້ອື່ນຕໍ່ໆໄປ ບໍ່ຮູ້ວ່າຈັກມື້ຊິແລ້ວ. ໄດ້ຍິນປູ່ເພັງວ່າອີກ 4-5 ມື້ຊິແລ້ວວ່າຊັ້ນ ໜ້າຈະບໍ່ຮອດເນາະ ເພາະວ່າຝັງເສົາແລ້ວກະບໍ່ມີຫຍັງ ກະມີແຕ່ຂຶ້ນໂຄງເນາະ ເຮັດໂຄງຫຼັງຄາ ແລ້ວກະມຸງຊື່ໆເນາະ. ນີ້ດຽວສາວລາວວ່າຈະຕັດຕົ້ນນ້ອຍໆແບບນີ້ເນາະທຸກຄົນ ຕົ້ນຢາງຕົ້ນນ້ອຍໆນີ້ເນາະ ອອກ ແບບສຸມນ້ອຍໆທີ່ບໍ່ມີນ້ຳຢາງນະ ຊິພາກັນຕັດອອກເຮັດຖ່ານ ເຜົາຖ່ານ ຫຼືວ່າຈະເອົາໄວ້ເຮັດຟືນເນາະ ໃຫ້ມັນຕາຍແລ້ວເອົາໄວ້ເຮັດຟືນດັງໃຫ້ນ້ອງຄວາຍເນາະ ດັງຍາມໜາວ ເອີຍ ຍາມຝົນເນາະ. ເພາະວ່າຈະຕັດລົງ ຕັດອອກໃຫ້ແດດມັນສ່ອງເນາະ ໃຫ້ມີແສງແດດສ່ອງເຂົ້າມາ. ຊຸມສອງຕົ້ນນີ້ກໍຊິເອົາອອກເນາະທຸກຄົນ ນີ້ ສອງຕົ້ນນີ້ກໍຊິເອົາອອກ ຕົ້ນນ້ອຍໆນີ້ເນາະ ເອົາອອກໃຫ້ມັນແສງມັນສ່ອງສອດລົງມາ ເພາະວ່າສາວລາວຈະປູກຫຍ້າເນາະ ປູກຫຍ້າໃຫ້ນ້ອງໄດ້ເລັມໄດ້ກິນ ເພາະວ່າຫຍ້າທຳມະຊາດມັນກໍເກີດຢູ່ແລ້ວ ຖ້າແດດສ່ອງມັນເຖິງເນາະ ແສງແດດມັນເຖິງ. ແຕ່ວ່າດຽວນີ້ມັນຍັງທຶບຢູ່ ມັນເປັນປ່າຢາງເນາະ ດຽວຊິເລາະຕັດອອກ. ໂອເຄ ນີ້ ໃຫ້ເບິ່ງອີກເທື່ອໜຶ່ງ ເສົາບັກໃຫຍ່ໜຶ່ງເລີຍ ແໜ້ນໜາດີເນາະ. ໄປ ດຽວສາວລາວຈະພາໄປເບິ່ງລູກຊາຍ ວ່າລ້ຽງຄວາຍເປັນຈັ່ງໃດນ້ອ ນີ້ ບໍ່ແມ່ນນັ່ງຫຼິ້ນໂທລະສັບຢ່າງດຽວບໍ? ມັດແມ່ມັນແລ້ວກະນັ່ງເບິ່ງໂທລະສັບຢູ່ຫັ້ນແລ້ວ ຢາກຊິຂຽນບໍ່ຂຽນ. ອັນນີ້ກໍເວົ້າໄປເນາະ ເວົ້າບາບລູກ. ໄປ ດຽວພາໄປເບິ່ງນ້ອງອອດກາກ່ອນ. ນະ ກິນຫຍ້າດີເນາະ. ເບິ່ງຄົນລ້ຽງຄວາຍເດີ້. ກະເຮັດຫຍັງ? ບໍ່ໄດ້ລ້ຽງຄວາຍ ລ້ຽງຄວາຍ. ດຽວສາວລາວຈະໃຫ້ລູກຊາຍເປັນຄົນເບິ່ງເນາະ ເປັນຄົນລ້ຽງ ແລ້ວສາວລາວຈະໄປລ້າງອ່າງ ອ່າງຫຼືວ່າບໍ່ນັ້ນແຫຼະ ທີ່ເອົາໄວ້ໃຫ້ນ້ອງຄວາຍກິນນ້ຳເນາະ ເພາະວ່ານ້ອງຄວາຍກິນນ້ຳລະພາກັນເອົາຂາລົງຈຸ່ມໃສ່ນ້ຳຂຸ່ນ ບັດນີ້ກໍບໍ່ພາກັນຢາກກິນ ກໍເລີຍວ່າຈະໃຫ້ລູກເບິ່ງນ້ອງຄວາຍ ແລ້ວສາວລາວຈະໄປລ້າງ ແລ້ວກະເປີດນ້ຳໃສ່ໃໝ່. ຖ້າຈັກໜ້ອຍ 6 ໂມງກໍຊິເອົາມັນລົງມາເຂົ້າຄອກ ກໍຊິກິນນ້ຳເຂົ້າຄອກເນາະ. ໄປ ທຸກຄົນ ໃນຄລິບນີ້ດຽວສາວລາວຂໍຕົວລາທຸກໆຄົນໄປກ່ອນເດີ້ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.